ນີ້ແຫຼະ ເຮົາກໍມາຮອດແລ້ວເນາະ. ຕອນນີ້ເຮົາກໍມາຢູ່ພາຍໃນຫ້າງເນາະ ແລ້ວເຮົາຊິມາລອງເບິ່ງວ່າຊີ້ນຢູ່ຫວຽດນາມມັນຊິຄືກັນກັບຢູ່ລາວເຮົາຢູ່ເນາະ. ເປັນໄງ ກິນເລີຍເນາະ. ຄືແຊບເລີຍ ແຊບເນາະ ຈັ່ງໃດລົດຊາດຄືກັນເນາະ ບໍ່ຕັດອີກກິນ ແຊບ. ກິນເລີຍ. ແຈ່ວນີ້ຜູ້ເຮັດເອງເນາະ ແຈ່ວປຸງເອງ ເຮົາໃຫ້ປຸງເອງ. ໂອເຄ ນີ້ກໍເປັນ ກິນບໍ່ທັນເບິດເນາະ ຕົວນີ້ເນາະ ແຕ່ວ່າເຮົາກໍໄດ້ສັ່ງມາເພີ່ມຢູ່ເນາະ. ຊິກິນຈັກ 5 ໂລ 5 ໂລ ກິນສ່ຳ 5 ໂລເນາະ. ດຽວເຮົາ ນີ້ເປັນຈານທີສາມເນາະ ຈານທີສາມເນາະ. ມາເດີ ມາກິນນຳກັນເດີ ໃຜຢາກເດີ. ບັນຍາກາດສະບາຍສະບາຍຢູ່ທີ່ ສສ ຫວຽດນາມເນາະ ຈານທີສາມເນາະ. ຄົນດຽວແຫຼະ. 4 ໂລເນາະ ບໍ່ຮູ້ວ່າ 4 ໂລຈັກຊິເບິດຫຼືບໍ່ເບິດເນາະ ດຽວຖ້າເບິ່ງນຳກັນເນາະ. ອ້າວ ຕອນນີ້ຂ້ອຍກິນບໍ່ເບິດເນາະ. ຫຼັງຈາກທີ່ເຮົາກິນ ໂອ້ ສຸດຍອດເລີຍ. ຫຼັງຈາກທີ່ເຮົາກິນຊີ້ນອັນນີ້ແລ້ວເນາະ ເຮົາກໍມານັ່ງນວດເນາະ. ເອື້ອຍກໍ